ບັນຍາກາດການສະຫຼອງປີໃໝ່ລາວ ຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ອີງຕາມຂ່າວສານປະເທດລາວລາຍງານໃຫ້ຮູ້ວ່າ ໃນໂອກາດປີໃໝ່ລາວ ພ.ສ. 2568 ຕອນເຊົ້າວັນທີ 9 ເມສາ 2025 ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຮ່ວມກັບສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ກຸ່ມບໍລິສັດດອກງິ້ວຄຳຈຳກັດ ຢູ່ແຂວງບໍ່ແກ້ວ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວ ດ້ວຍບັນຍາກາດຄຶກຄື້ນ ເບີກບານມ່ວນຊື່ນ ໂດຍມີທ່ານ ພົນຈັດຕະວາ ແປ້ນຄຳ ບຸດດາແພງ ຮອງເລຂາພັກແຂວງບໍ່ແກ້ວ, ທ່ານ ຄອນເພັດ ວົງຈັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍ່ແກ້ວ, ຮອງຫົວໜ້າຄະນະຊີ້ນຳອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ທ່ານ ບຸນທອງ ແສງສີກອງ ຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ທ່ານ ເກົາຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ທ່ານ ເຫວີຍຈົງ ຜູ້ອຳນວຍການໃຫຍ່ກຸ່ມບໍລິສັດດອກງິ້ວຄຳຈຳກັດ, ຄະນະນຳຂອງແຂວງ, ເມືອງຕົ້ນເຜິ້ງ, ຄະນະຄຸ້ມຄອງເຂດ, ຄະນະສະພາບໍລິຫານເຂດ, ເຖົ້າແກ່ແນວໂຮມ, ອຳນາດການປົກຄອງບ້ານ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການສະເຫຼີມສະຫຼອງບຸນປີໃໝ່ລາວຢູ່ເຂດເສດຖະກິດພິເສດສາມຫຼ່ຽມຄຳໃນປີນີ້ ປະກອບມີຫຼາຍກິດຈະກຳ ເປັນຕົ້ນ ແມ່ນຕອນເຊົ້າໄດ້ມີພິທີໃສ່ບາດພະສົງ 29 ອົງ, ຈັດພິທີບາສີສູ່ຂວັນ ແລະ ຫົດນ້ຳອວຍພອນເຊິ່ງກັນແລະກັນ, ສະແດງສິລະປະວັດທະນະທຳຢ່າງມ່ວນຊື່ນ ຢູ່ທີ່ຕະຫຼາດວັດທະນະທຳນານາຊາດຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວໃນຄັ້ງນີ້, ຄະນະນຳອົງການຄຸ້ມຄອງເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ມີຄຳເຫັນສະເໜີໃຫ້ທຸກພາກສ່ວນຢູ່ໃນເຂດ ສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມຂອງເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆ ແລະ ການສະເຫຼີມສະຫຼອງບຸນປີໃໝ່ລາວ ຖືວ່າເປັນການເຕົ້າໂຮມຄວາມສາມັກຄີພາຍໃນເຂດໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ທັງເປັນການຮັກສາສືບທອດປະເພນີວັດທະນະທຳອັນດີງາມຂອງຊາດ, ສ້າງໂອກາດໃຫ້ພີ່ນ້ອງບ້ານໃກ້ເຮືອນຄຽງ ແລະ ປະຊາຊົນບັນດາເຜົ່າໄດ້ພົບປະສັງສັນ ແລະ ສະແດງຄວາມເຄົາລົບນັບຖືເຊິ່ງກັນແລະກັນ, ພ້ອມທັງອວຍພອນຫົດນ້ຳກັນຕະຫຼອດໄລຍະປີໃໝ່ລາວນີ້. ເຈົ້າ ທີ່ເຫັນຢູ່ຕອນນີ້ແມ່ນງານຕະຫຼາດນັດທີ່ດອນຊາວ ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ເລີ່ມຕັ້ງແຕ່ມື້ນີ້ຈົນເຖິງມື້ວັນທີ 16 ເມສາ 2025. ທ່ານໃດທີ່ມີຄວາມສົນໃຈຢາກໄປທ່ຽວ ຢ່າລືມອີກເດີ ຈຸດແຫ່ງນີ້ແມ່ນເປັນຈຸດໜຶ່ງທີ່ວ່າຜູ້ຄົນໃຫ້ຄວາມສົນໃຈ ແລະ ກໍຫຼາຍຄົນໄດ້ຍິນຊື່ສຽງຮຽງນາມມາລະ ກ່ຽວກັບຊື່ນີ້ ດອນຊາວ. ທາງເຂດເສດຖະກິດພິເສດສາມຫຼ່ຽມຄຳເອງ ເພິ່ນກໍໄດ້ເປີດກອງປະຊຸມປຶກສາຫາລືກ່ຽວກັບການນຳໃຊ້ພາຫະນະຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ໂດຍໃນທ້າຍທິດທີ່ຜ່ານມານີ້ ຢູ່ທີ່ໂຮງແຮມດາວດອກງິ້ວຄຳ ມີກອງປະຊຸມປຶກສາຫາລືກ່ຽວກັບການນຳໃຊ້ພາຫະນະຢູ່ໃນເຂດ ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍການເປັນປະທານຂອງທ່ານ ຄຳເຈນ ວົງໂພສີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ເຊິ່ງຕາງໜ້າແຂວງເຂົ້າຮ່ວມມີທ່ານ ເຂື່ອນເພັດ ວົງຈັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງ, ຮອງຫົວໜ້າຄະນະຊີ້ນຳອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ກວດກາພັກລັດ ແລະ ກະພະນັກງານບັນດາກົມກ່ຽວຂ້ອງຈາກສູນກາງແຂວງ, ຄະນະຄຸ້ມຄອງເຂດເສດຖະກິດພິເສດແຂວງບໍ່ແກ້ວ, ຫ້ອງການປິ່ນອ້ອມ ແລະ ກະພາກສ່ວນອື່ນໆທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ສຳລັບເນື້ອໃນຂອງກອງປະຊຸມໃນຄັ້ງນີ້ ແມ່ນທ່ານ ຄຳເຈນ ວົງໂພສີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ກໍໄດ້ມີຄຳເຫັນກ່າວເປີດ ແລະ ໃຫ້ການຊີ້ນຳບາງຈິດໃຈຕໍ່ກັບກອງປະຊຸມ. ຈາກນີ້ທ່ານ ສຸຂະ ຫຼຽນທອງຄຳ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ ກໍໄດ້ມີຄຳເຫັນກ່ຽວກັບບັນດາໜ້າວຽກຕ່າງໆ ທີ່ກອງປະຊຸມໄດ້ເປັນເອກະພາບ ແລະ ໄດ້ປຶກສາຫາລືຜ່ານມາ ເປັນ ປັນຕົ້ນແມ່ນແຜນການ ແລະ ກະການຈັດຕັ້ງການເຄື່ອນໄຫວຂອງໜ່ວຍງານທີ່ກ່ຽວຂ້ອງໃນການປະຕິບັດໜ້າທີ່ກວດກາການນຳໃຊ້ພາຫະນະທຸກປະເພດພາຍໃນແຂວງບໍ່ແກ້ວ ກໍຄືຢູ່ເຂດເສດຖະກິດພິເສດສາມຫຼ່ຽມຄຳໃຫ້ຖືກຕ້ອງ, ພ້ອມທັງໄດ້ກຳນົດເອົາຈຸດເຕົ້າໂຮມພາຫະນະເປັນສອງຈຸດ ຄື ຢູ່ແຂວງບໍ່ແກ້ວ ແລະ ກະເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ເປັນສະໜາມບ່ອນປົກປັກຮັກສາພາຫະນະທຸກປະເພດທີ່ຖືກກວດກາທາງດ້ານເຕັກນິກໃຫ້ຖືກຕ້ອງ, ຕະຫຼອດຮອດທີ່ພັກພາອາໄສຂອງພະນັກງານສູນກາງ ແລະ ກະທ້ອງຖິ່ນ ແລະ ອື່ນໆ. ພ້ອມນີ້ຜູ້ທີ່ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນແລກປ່ຽນຢ່າງກົງໄປກົງມາໃນການກຳນົດແຜນວຽກງານ ແລະ ກະແຜນເວລາ ແລະ ງົບປະມານຕາມສະພາບຄວາມເປັນຈິງ, ອັນແນໃສ່ເປັນການລະດົມທຸກພາກສ່ວນໃນສັງຄົມ ກໍຄືຜູ້ປະກອບການ, ຜູ້ພັດທະນາ ໄດ້ມີສ່ວນຮ່ວມກັບລັດຖະບານ ເພື່ອຕື່ນຕົວນຳໃຊ້ພາຫະນະຂອງຕົນມາແຈ້ງເສຍພາສີ, ມອບພັນທະໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ເອກະພາບກັບແນວທາງຂອງພັກ ແລະ ລັດຖະບານ. ພ້ອມນັ້ນ, ໜ່ວຍງານວິຊາການທຸກພາກສ່ວນໃຫ້ມີຄວາມພ້ອມໃນການຈັດຕັ້ງປະຕິບັດໜ້າທີ່ຂອງຕົນໃຫ້ປາກົດຜົນເປັນຈິງເປັນກ້າວໆ. ບັດນີ້ເຮົາມາເບິ່ງຄວາມຄືບໜ້າຂອງການກໍ່ສ້າງພະພຸດທະຮູບຂະໜາດໃຫຍ່ເມືອງເກົ່າແກ່ສຸວັນນະໂຄມຄຳ ຢູ່ທີ່ພູກິ່ວລົມ ເຂດເສດຖະກິດພິເສດສາມຫຼ່ຽມຄຳ. ຕອນບ່າຍວັນທີ 30 ມີນາ 2025 ນີ້ ໄດ້ມີພິທີສູດຖອນຫ້າທິດ ສະຖານທີ່ກໍ່ສ້າງພະພຸດທະຮູບໃຫຍ່ເມືອງເກົ່າແກ່ສຸວັນນະໂຄມຄຳ ພູກິ່ວລົມ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ເຂົ້າຮ່ວມພິທີໃນຄັ້ງນີ້ມີພະອາຈານ ອາດຍາທຳ ຄຳເງິນ ຄຳວົງ ກຳມະການສູນກາງແນວລາວສ້າງຊາດ, ເຈົ້າຄະນະແຂວງ, ປະທານ ອພສ ແຂວງບໍ່ແກ້ວ ພ້ອມດ້ວຍຄະນະສົງເກົ້າອົງ, ທ່ານ ບຸນທອງ ແສງສີກອງ ກຳມະການພັກແຂວງ, ຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ມີຕາງໜ້າສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມດ້ວຍຄະນະຄຸ້ມຄອງເຂດ, ສະພາບໍລິຫານເຂດ, ອອກຕົນຍາດໂຍມ ແລະ ກະພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມພິທີສູດຖອນຫ້າທິດ ເພື່ອເປັນການເລີ່ມຕົ້ນເລັ່ງໃສ່ປັບໜ້າດິນ, ກໍ່ສ້າງເສັ້ນທາງ, ປັບສະຖານທີ່ ແລະ ກະອື່ນໆ ແນໃສ່ເພື່ອເປັນການປົກປັກຮັກສາ, ເສີມຂະຫຍາຍ ແລະ ຟື້ນຟູຄຸນຄ່າທາງພຸດທະສາສະໜາ, ວັດທະນະທຳໃຫ້ຈະເລີນຮຸ່ງເຮືອງ ຢູ່ຄຽງຄູ່ກັບຄົນລາວຊາວພຸດຕະຫຼອດໄປ. ແລະ ສະຖານທີ່ດັ່ງກ່າວນີ້ແມ່ນມີປະຫວັດສາດອັນຮຸ່ງເຮືອງມາຕັ້ງແຕ່ດົນນານ ໃນສະໄໝເມືອງເກົ່າສຸວັນນະໂຄມຄຳ ທີ່ຕິດພັນກັບການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ກໍຄືການພັດທະນາທາງດ້ານເສດຖະກິດສັງຄົມ. ເປັນການຊຸກຍູ້ສົ່ງເສີມເປັນສະຖານທີ່ການທ່ອງທ່ຽວທາງດ້ານວັດທະນະທຳ, ໂຄງການກໍ່ສ້າງພະພຸດທະຮູບໃຫຍ່ເມືອງເກົ່າແກ່ສຸວັນນະໂຄມຄຳ ແມ່ນໜຶ່ງໃນກິດຈະການພັດທະນາວຽກງານພຸດທະສາສະໜາ ກໍຄືການພັດທະນາທາງດ້ານການທ່ອງທ່ຽວວັດທະນະທຳ, ເປັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງບັນພະບຸລຸດລາວ. ໂດຍສະເພາະແມ່ນສະໄໝທີ່ມີຄວາມຈະເລີນຮຸ່ງເຮືອງຂອງເມືອງເກົ່າແກ່ສຸວັນນະໂຄມຄຳ ແລະ ສືບທອດກັນມາຮອດຫຼາຍເຊັ່ນຄົນ. ເຊິ່ງການກໍ່ສ້າງພະພຸດທະຮູບໃຫຍ່ເມືອງເກົ່າສຸວັນນະໂຄມຄຳ ຊົງນັ່ງປິ່ນໜ້າຫາເທດສະບານເມືອງຕົ້ນເຜິ້ງ ມີຄວາມສູງແຕ່ໜ້າດິນຮອດເກດ 88 ແມັດ, ໜ້າຕັກກວ້າງ 45 ແມັດ, ສູງຈາກນ້ຳທະເລປະມານ 230 ແມັດ. ສ້າງປະກອບມີດ້ວຍໂລຫະຊະນິດພິເສດ, ອອກແບບກໍ່ສ້າງຊົງເດີມພະເຈົ້າໃຫຍ່ເມືອງເກົ່າສຸວັນນະໂຄມຄຳທີ່ມີຊື່ສຽງ. ປະຊາຊົນໃນທ້ອງຖິ່ນທົ່ວປະເທດ ແລະ ສາກົນໃຫ້ຄວາມເຊື່ອຖື ແລະ ສັດທາຢ່າງແຮງກ້າ. ເປັນພະພຸດທະຮູບທີ່ມີຄວາມສວຍງາມ, ມີສິລະປະຂອງຕະກຸນຊ່າງລາວ, ສະແດງເຖິງຄວາມຈະເລີນຮຸ່ງເຮືອງສີວິໄລ, ມີໃບໜ້າຍິ້ມແຍ້ມແຈ່ມໃສ, ມີຄວາມເມດຕາທຳ, ເປັນພະພຸດທະຮູບປາງຊະນະມານ, ມີຄວາມສັກສິດ, ເປັນມິ່ງຂວັນຄູ່ບ້ານຄູ່ເມືອງ, ມີຄວາມເປັນເອກະລັກໃບໜ້າ, ເກດ, ຫູ, ດັງ, ຜ້າສັງຄາ ແລະ ຮູບຮ່າງອຸດົມສົມບູນ, ເມື່ອໂຄງການກໍ່ສ້າງພະພຸດທະຮູບໃຫຍ່ເມືອງເກົ່າສຸວັນນະພູມຄຳສຳເລັດໃນອະນາຄົດ, ສະຖານທີ່ແຫ່ງນີ້ຈະກາຍເປັນແຫຼ່ງທ່ອງທ່ຽວຄົບວົງຈອນທາງວັດທະນະທຳ, ສັງຄົມອັນໂດດເດັ່ນ, ເຮັດໃຫ້ເປັນສູນກາງທາງດ້ານວັດທະນະທຳ, ຮີດຄອງປະເພນີຂອງຊາດ ແລະ ສາກົນ. ນອກນີ້ຍັງໄດ້ຈັດເປັນໂຊນກໍ່ສ້າງພະເຈົ້າໃຫຍ່ ແລະ ໂຊນສະຖານທີ່ຊົມວິວ, ສະຖານທີ່ສັກກາລະບູຊາ, ທີ່ພັກຂອງພະອົງ ແລະ ອອກຕົນຍາດໂຍມໄປປະຕິບັດທຳ ແລະ ອື່ນໆ. ປັດຈຸບັນແມ່ນຢູ່ໃນຂັ້ນຕອນອອກແບບ ແລະ ນຳສະເໜີຕໍ່ພາກສ່ວນທີ່ກ່ຽວຂ້ອງພິຈາລະນາອະນຸມັດ. ພາຍຫຼັງໄດ້ຮັບການອະນຸມັດ, ຄາດຄະເນການກໍ່ສ້າງຈະໃຊ້ໄລຍະເວລາປະມານ 2 ປີ. ມາເບິ່ງການພັດທະນາຂອງເຂດເສດຖະກິດພິເສດສາມຫຼ່ຽມຄຳໃນປີ 2025 ນຳກັນເດີເຈົ້າທ່ານຜູ້ຊົມ. ເຮົາເຫັນນຳກັນນີ້ ບໍ່ວ່າຈະເປັນທາງອາຄານສະໜາມບິນສາກົນບໍ່ແກ້ວ, ສະໜາມກອຟ ແລະ ໂຄງການກໍ່ສ້າງທ່າເຮືອ, ສະຖານທີ່ທ່ອງທ່ຽວຫຼາຍໆແຫ່ງທີ່ເປັນເອກະລັກທັງຈີນ ແລະ ກະລາວ ເກີດຂຶ້ນຢ່າງຫຼວງຫຼາຍ. ນີ້ຖືວ່າແມ່ນເປັນບ່ອນຈຸດເຊັກອິນເນາະ, ນີ້ກໍຄືຈຸດທີ່ກຳລັງກໍ່ສ້າງຢ່າງໃຫຍ່ໂຕມະໂຫຖານ ແລະ ຈຸດນີ້ກໍເປັນສະຖານທີ່ທີ່ລ່ອງເຮືອຕາມຄອງທີ່ເພິ່ນເຮັດໃໝ່ຢ່າງຈົບງາມ. ຫຼາຍໆຈຸດຫຼາຍໝ່ອງໄດ້ມີການກໍ່ສ້າງເກີດຂຶ້ນຢ່າງໄວວາເຈົ້າທ່ານຜູ້ຊົມ. ໄຟແສງສີ ບໍ່ວ່າຈະເປັນໃນຍາມກາງເວັນກາງຄືນ, ກາງຄືນກໍໄຟແສງສີກໍຈະສວຍສົດງົດງາມ. ເບິ່ງແລ້ວແມ່ທ່ານຜູ້ຊົມ, ໂອ້ ເຫັນແລ້ວກະສະອອນໃຈ. ນີ້ລ່າສຸດເປັນການອັບເດດລ່າສຸດຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ຂໍຂອບໃຈຂໍ້ມູນຈາກເຂດເສດຖະກິດພິເສດສາມຫຼ່ຽມຄຳ.